ທັກທາຍສະບາຍດີທຸກຄົນ, ມື້ນີ້ກະເຮົາຈະມາຕັດເສື້ອເຮັດເຟືອງເນາະ, ກໍຈະເປັນ EP ທີ 2 ເນາະ ທີ່ເຮົາໄດ້ເຮັດຄລິບເນາະ. ຫຼັງຈາກທີ່ເຮົາບົ່ມເສື້ອເຮັດເຟືອງໄປແລ້ວ 5-6 ມື້ແຫຼະ, ປະມານ 6 ມື້ 7 ມື້ເນາະ, ເສື້ອເຮັດເຟືອງເຮົາກໍໄດ້ອອກແລ້ວ, ແຕ່ມັນອອກບໍ່ຫຼາຍເດີ. ແຕ່ວ່າຕ້ອງເຂົ້າໃຈວ່າລຸ້ນນີ້ຄືເປັນລຸ້ນທົດລອງ ທີ່ເຮົາໄດ້ທົດລອງລອງປູກກັບດິນລອງເບິ່ງເນາະ, ໂດຍປະສົມກັບຝຸ່ນຂີ້ງົວຂີ້ຄວາຍອີ່ຫຍັງແຫຼະ. ຫຼັງຈາກທີ່ເຮົາບົ່ມວ່າເສື້ອມັນເດີນແລ້ວ, ເຮົາກະໄດ້ນຳນ້ຳມາຫົດເນາະ ເພື່ອບໍ່ໃຫ້ດິນມັນແຫ້ງເນາະ. ຄັນຊິເວົ້າກັບຫົດຈົນກວ່າມັນຈະປຽກ ມັນຈະຊຸ່ມຫຼາຍໆຄັ້ງນີ້, ເພາະວ່າເສື້ອມັນເດີນແລ້ວເດ້, ມີແຕ່ດອກມັນຈະອອກເດ້ຄັ້ງຕໍ່ໄປ, ແຕ່ເຮົາບໍ່ຮູ້ວ່າມັນຊິອອກຫຼາຍຫຼືອອກໜ້ອຍເນາະ. ມີແຕ່ຂ້ອຍກໍນຳນ້ຳມາບົ່ມໆໆ ແລ້ວກະເຮັດໃຫ້ມັນຊຸ່ມໆທີ່ສຸດຫັ້ນນະ, ເຮັດດິນເຮົາຊຸ່ມທີ່ສຸດ. ກະຫຼາຍເຕີບໄດ໋ ເອົາມາໃສ່, ເຮົາກະກະເອົານະ, ພໍໄວ້ວ່າດິນມັນປຽກມັນຊຸ່ມເນາະ. ສ່ວນຫົດກໍຫົດຫຼາຍໆຮອບໂລດ, ຫົດໄປແຫຼະ ຈົນກວ່າມັນຊິ ກະວ່າເຮົາຮູ້ສຶກວ່າດິນນີ້ ມັນກືນນ້ຳ ຫຼືວ່າມັນພໍພຽງກັບນ້ຳແລ້ວເນາະ, ແລ້ວເຮົາຈັ່ງພໍນະ. ຫຼັງຈາກເຮົາຫົດໄປແລ້ວ ກະນານເຮົາກໍຈະອອກມາປະມານນີ້ເນາະ, ເຮົາກໍເບິ່ງວ່າ ບ່ອນໃດມັນແຫ້ງ ບ່ອນໃດມັນບໍ່ປຽກຫັ້ນນະ, ເຮົາກໍຫົດຕື່ມ. ອັນນີ້ເຮົາໄດ້ຫົດກໍຖືວ່ານານເຮົາມັນຊຸ່ມໝົດແຫຼະ, ກໍຈະອອກມາປະມານນີ້ເນາະ. ເຫຼືອຈາກນັ້ນມີແຕ່ເຮົາຕຽມປົກເນາະ, ປົກແລ້ວກໍລໍຖ້າເຫັດມັນອອກເລີຍເດີ, ເພາະວ່າຄັ້ງນີ້ກໍຄືເປັນຄັ້ງສຸດທ້າຍເນາະ ທີ່ເຮົາຈະຫົດມັນ. ກາຍນັ້ນມີແຕ່ເຮົາມາເປີດຍາມເຊົ້າ ເທື່ອລະ 20 ນາທີ ແລ້ວກະ 4-5 ໂມງ ແລ້ວກໍມາເປີດອີກ ເພື່ອໃຫ້ມັນເອົາອາກາດໃໝ່ເຂົ້າມາເນາະ ອີກ 20 ນາທີ. ຄລິບຕໍ່ໄປມີແຕ່ວ່າເຮົາຈະໄດ້ມານັ້ນເນາະ, ມາເບິ່ງວ່າດອກເຫັດຈະອອກບໍ່ອອກ, ກໍຄືວ່າຄລິບຕໍ່ໄປນີ້ແຫຼະ ວ່າມັນຈະອອກບໍ່ອອກ ກໍຖ້າມາລຸ້ນກັນເບິ່ງວ່າມັນຈະອອກຫຼາຍປານໃດເນາະ. ຝາກກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປ ແລະ ເຮົາຈະມານຳສະເໜີຄລິບດີໆໃຫ້ເບິ່ງອີກເທື່ອໜຶ່ງວ່າ ສິ່ງທີ່ເຮົາໄດ້ເຮັດໄປມັນປະສົບຜົນສຳເລັດຫຼືບໍ່ເນາະ ກັບການປູກເຫັດເຟືອງໃນດິນຂອງເຮົາ. ຝາກຕິດຕາມແດ່ເດີ. ບາຍທຸກຄົນ, ຂອບໃຈທີ່ຮັບຊົມເນາະ.